ຮອດຫ້ວຍແລ້ວທຸກຄົນເອີຍ. ກະປອມທີ່ທີມງານເຮົາຈັບ ເຮົາຊິບໍ່ຂ້າ ເຮົາປ່ອຍ ເພາະວ່າໃໝ່ໆ. ນີ້ແຫຼະຜົນງານ ວ່າເຮົາໄດ້ກະເລັນອີກໂຕໜຶ່ງ. ຜົນງານຄັບ ແລະ ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍຸກ. ຕອນເຊົ້າວັນນີ້ ຂ້ອຍກະໄດ້ອອກໄປຢາມກັບດັກພ້ອມກັບທີມງານຂອງເຮົາ ແລະ ເຮົາມາວັນນີ້ກະເຮົາມາສີ່ຄົນ ແລະ ເຮົາມາຢາມເປັນມື້ທຳອິດເລີຍ ເຮົາອອກມາແຕ່ບ້ານເນາະ. ໂອເຄ ມີແຕ່ທຸກຄົນສາມາດຕິດຕາມການອອກຢາມກັບດັກຂອງເຮົາວັນແລກ ວ່າຊິໝານຫຼືບໍ່ ມີແຕ່ລຸ້ນເບິ່ງນຳກັນເລີຍ. ຕອນນີ້ກະໃກ້ຮອດຫ້ວຍແລ້ວຮະ ຢູ່ລຸ່ມຈະແມ່ນຫ້ວຍ. ຮອດຫ້ວຍແລ້ວທຸກຄົນເອີຍ ແຕ່ເຮົາຊິຍ່າງ ຕອນນີ້ກະເວລາ 7 ໂມງແລ້ວ. ບັນຍາກາດຕາມຫ້ວຍນີ້ຄ່ອນຂ້າງເຢັນ ເໝາະໃນຍາມລະດູຮ້ອນ ເຮົາຍ່າງໄປຕາມຫ້ວຍນີ້ເຢັນຄັກ. ແຕ່ວ່າຊ່ວງໜ້າຝົນແນວນີ້ນີ້ ຮູ້ສຶກວ່າຄ່ອນຂ້າງໜາວ. ເຮົາຍ່າງໄປນີ້ຈົນກວ່າຊິຮອດບ່ອນທີ່ເຮົາເຮັດແຮ້ວ ກະຍັງໄກເຕີບ ຍັງອີກຊົ່ວໂມງປາຍກວ່າຊິຮອດແຮ້ວ. ນີ້ກະປອມທີ່ທີມງານເຮົາຈັບໄດ້ ຄືຊິແມ່ນແບບໂຕໃຫຍ່ສຸດແລ້ວສ່ຳນີ້ ເພາະວ່າຊະນິດນ້ອຍ ມັນມີເຂົາ. ນີ້ ກະປອມໂຕນີ້ມີແຕ່ຊິໃຫ້ບ່າວຍຸກປ່ອຍເລີຍ. ນີ້ ເຮົາຊິບໍ່ຂ້າ ເຮົາປ່ອຍ ເພາະວ່າໂຕມັນນ້ອຍ. ໃຫ້ບ່າວຍຸກປ່ອຍ ເຮົາປ່ອຍເລີຍ. ເອົ້າ ມັນບໍ່ໜີເລີຍ. ໂອ້ ມັນໜີແລ້ວທຸກຄົນເອີຍ. ເຮົາບໍ່ຂ້າສັດນ້ອຍນີ້ ມີແຕ່ເຮົາຊິຍ່າງຕໍ່ອີກ. ແຕ່ເຮົາຊິໄປຢາມແຮ້ວເລີຍ. ເຮົາຢາມແຮ້ວຂອງເຮົາກ່ອນ. ບັນຍາກາດຢູ່ເທິງຈອມພູກະປະມານນີ້ແຫຼະ ເຕັມແຕ່ໝອກປົກຄຸມໄປເບິດ. ມີແຕ່ສຽງນົກແລະຮ້ອງ ງຽບສະໜິດເລີຍ. ດອກເຫັດງາມຄັກ ອັນນີ້ມັນອອກໃໝ່ໆ. ໂອ້ ນີ້ ບ່ອນນີ້ແຫຼະເຮົາມັກພັກຜ່ອນ. ເຮົາຍ່າງມາແຕ່ລຸ່ມຂຶ້ນເທິງ ເຮົານັ່ງພັກຜ່ອນຢູ່ນີ້ແຫຼະ ພັກຜ່ອນເອົາແຮງກ່ອນ ແລ້ວຈຶ່ງຄ່ອຍຍ່າງລົງ. ຈັ່ງໃດ ເມື່ອຍບໍ່? ບໍ່ເມື່ອຍ. ໂອ້ ບໍ່ເມື່ອຍເນາະ. ນີ້ແຂງແຮງດີເດ້. ເບົາຈິນອັນນີ້. ເຮົາອອກເດີນທາງຕໍ່ອີກ ເພາະວ່າຕອນນີ້ກໍເວລາ 9 ໂມງຫຍັງແລ້ວ ແຕ່ຍ່າງລົງເລີຍ. ຕອນນີ້ເຮົາຊິອອກເດີນທາງຕໍ່ອີກ. ເຮົາຍ່າງລົງຕອນນີ້ກະໃກ້ຮອດແຮ້ວຂອງເຮົາແລ້ວ ແຕ່ເຮົາຊິຍ່າງຕໍ່ອີກ ຍ່າງໄປອີກປະມານ 5 ນາທີກະຮອດແຮ້ວຂອງເຮົາແລ້ວ. ຕອນນີ້ເຮົາຍ່າງກະມາຮອດແຮ້ວຂອງເຮົາແລ້ວ ມີແຕ່ເຮົາຊິ ຍ່າງໄປຢາມເລີຍ. ບໍ່ຮູ້ວ່າຊິໝານຫຼືບໍ່ ມີແຕ່ທຸກຄົນລຸ້ນເບິ່ງນຳກັນເລີຍ. ເຮົາຍ່າງເລີຍ. ນີ້ແຫຼະແຮ້ວຂອງເຮົາ ເຫັນບໍ່? ນີ້ ບໍ່ຖືກແລ້ວທຸກຄົນເອີຍ. ໂອ້ ມັນລັ່ນຄືກັນຕອນນີ້. ຄືຊິແມ່ນກິ່ງໄມ້ແຫຼະ. ໃຫ້ນ້ອງຊາຍນີ້ຫ້າງໄວ້ ສີ່ຫ້າຫຼັງແລ້ວ. ຫຼັງໂຕມັນລັ່ນ. ຕອນນີ້ພະຍາຍາມເຄິ່ງໜຶ່ງແລ້ວ. ສຽງນົກມັນຮ້ອງ. ບໍ່ຮູ້ວ່ານົກອີ່ຫຍັງເຂົາເອີ້ນ ໂຕມັນບໍ່ໃຫຍ່ປານໃດ. ຕອນນີ້ນີ້ເຮົາຢາມກະໃກ້ຮອດຫ້ວຍແລ້ວ ແຕ່ວ່າບໍ່ໝານເນາະ ຮູ້ສຶກວ່າເລີ່ມທໍ້ແລ້ວເດ້. ນີ້ ຍັງອີກປະມານ 90 ປາຍຫຼັງ. ຈັ່ງໃດກໍມີແຕ່ເຮົາຊິຢາມໃຫ້ມັນສຸດກ່ອນ ແລ້ວຈຶ່ງຄ່ອຍວ່າກັນເນາະ. ຕອນນີ້ນີ້ຍັງບໍ່ທັນຮູ້ ແຕ່ວ່າໃນໃຈກໍຮູ້ສຶກວ່າເລີ່ມທໍ້ແລ້ວ ເພາະວ່າເຮົາຢາມກະໄກເຕີບແລ້ວ. ສຽງທະນີຮ້ອງ. ເ ຮົານັ່ງພັກຜ່ອນບ່ອນຫ້ວຍນີ້ກະຖືວ່າດົນເຕີບແລ້ວ ປະມານ 10 ນາທີ. ເຄື່ອງນີ້ເຮົາປະໄວ້ຢູ່ນີ້ແຫຼະ ເຂົ້ານີ້ເຮົາປະ ເພາະວ່າເຮົາຊິຂຶ້ນໄປຢາມ ມັນບໍ່ໄກປານໃດ. ເຮົາລົງມາແຕ່ຫັ້ນຈຶ່ງມາເຮັດກິນ ຖ້າວ່າມັນໝານ. ຖ້າວ່າບໍ່ໄດ້ອີ່ຫຍັງນີ້ ບາງທີຊິເມືອເລີຍກໍມີເດ້ ເພາະວ່າບໍ່ມີຂອງກິນ. ເຮົາຊິຍ່າງຂຶ້ນໄປເລີຍ ຍ່າງຂຶ້ນໄປຢາມມັນ. ເຮົາຖືແຕ່ພ້າຢູ່ນີ້ ເຮົາຍັດໄວ້ໃນກະຖົງ. ມັນລັ່ນອີກ. ໂອ້ ຕາຍແລ້ວ ມີແຕ່ເຮົາຊິໄປຫ້າງໄວ້ເລີຍ. ຕອນນີ້ກະໃກ້ສຸດແລ້ວ. ຕອນນີ້ເຮົາຢາມກະສຸດລຽບຮ້ອຍ ແຕ່ວ່າບໍ່ໄດ້ອີ່ຫຍັງເນາະ ມີແຕ່ເຮົາຊິຍ່າງເມືອເລີຍ. ຕອນນີ້ກະເວລາ 11 ໂມງແລ້ວ ຊິເມືອກິນເຂົ້າຢູ່ຫ້ວຍຫັ້ນ. ບ່າວດວມລົງໄປເກັບນົກທີ່ບ່າວສີຍິງ. ສຳລັບອາຫານທ່ຽງນີ້ໜ້າຈະແມ່ນນົກນີ້ແຫຼະ. ເຮົາໄດ້ນົກແຕ່ສອງໂຕ. ສັດໃຫຍ່ນີ້ບໍ່ຖືກແລ້ວເນາະ. ນີ້ແຫຼະນົກ ດົນໆນີ້ ຫາກະເຫັນ. ບ່າວດວມກັບບ່າວຈິນລົງໄປຫານີ້ບໍ່ເຫັນ, ບັດຂ້ອຍລົງນີ້ຂ້ອຍເຫັນແຫຼະທຸກຄົນເອີຍ. ຫາ ໂອ້ ຍັງຢືນຢູ່ເທິງອີກ ຫາບໍ່ເຫັນຊ້ຳ. ຫາກະເຫັນ. ຂ້ອຍນີ້ເກັບນີ້ ທຳອິດນີ້ບໍ່ໄດ້ລົງໄປຫາເບຍລາຍ. ຊ່ວງນັ້ນນີ້ລາຄາສູງເດ້, ດຽວນີ້ກະໄດ້ຍິນເຂົາວ່າໂລລະລ້ານ ຖືວ່າສູງແລ້ວເຂດເຮົາ. ແຕ່ວ່າຫານີ້ບໍ່ຄ່ອຍໄດ້ເດ້. ເຮົາຍ່າງລົງກະຮອດຫ້ວຍແລ້ວ. ນີ້ ນ້ອງຊາຍນີ້ພາຟືນ. ດີກວ່າຄົນໝູ່ປ່າ. ເຮົາໄດ້ນົກແຕ່ສອງໂຕ ຊິປີ້ງກິນນີ້ແຫຼະ. ຂ້ອຍຢ້ານເຮົາດັງໄຟນີ້ແຫຼະມັນຊິຍາກ ເພາະວ່າພື້ນໂຕນີ້ຄ່ອນຂ້າງປຽກ. ນີ້ແຫຼະຜົນງານທີ່ເບົາຊີຍິງໄດ້ສອງໂຕ ມີແຕ່ເຮົາຊິປີ້ງກິນເລີຍ. ສັດອື່ນນີ້ເຮົາບໍ່ໄດ້. ເບົາດວມ ເບົາຈິນນີ້ກຳລັງເປົ່າເນາະ ໄຟມັນບໍ່ລຸກ. ໂອ້ ຕິດຍາກເດ້ທຸກຄົນເອີຍ ເພາະວ່າໄມ້ນີ້ຄ່ອນຂ້າງປຽກ. ແມງບົ້ງ ຈັກບົ້ງອີ່ຫຍັງບໍ່ຮູ້. ຂົນມັນ ໂອ້ ຍາວຄັກ. ຕາຢ້ານແຮງ ຖ້າວ່າເຮົາຖືກຈັບນີ້ ໂອ້ ຂົນມັນຄັນຂະໜາດ. ເຫັນບໍ່? ເອົາແຈ່ວມາທາໃສ່ ເພື່ອໃຫ້ມັນນົວເວລາເຮົາກິນ. ຢ່າງເກົ່າ. ໂອ້ ໄດ້ແຕ່ນົກສອງໂຕ ຊິພໍກິນຢູ່ບໍ່? ປີ້ງນົກຂອງເຮົາກໍໃກ້ສຸກແລ້ວ. ໂອ້ ໄຟນີ້ມັນຕິດຍາກ. ນົກສອງໂຕ ແລ້ວກະມີຊີ້ນໂຕເມັນອີກ ທີ່ເບົາຈິນຖືມາແຕ່ບ້ານ. ຊີ້ນໂຕດຳໆຫັ້ນແມ່ນຊີ້ນໂຕເມັນ. ເຮົາຈະຕັດເລີຍ ຕັດເປັນຕອນເປັນຕອນ. ສຳລັບຂອງກິນຕອນທ່ຽງກະເບິດແຕ່ສ່ຳນີ້ແຫຼະນີ້ ນົກສອງໂຕ ແລ້ວກະຊີ້ນເມັນອີກສອງຕອນ ຕອນໃຫຍ່ໆເລີຍ ຈ້ຳແຈ່ວ ຖືວ່າໄຄແນ່ແຫຼະ. ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ກະຫຼັງຈາກ ພໍດີແຫຼະ ກະພັກເອົາແຮງ ແລ້ວກະອອກເດີນທາງເມືອບ້ານ. ໂອ້ຍ ນີ້ ລອງຊີ້ນ ນີ້ແຫຼະ ຊີ້ນເມັນ. ນີ້ ງານ ຫົວ ຫົວໜ້າເນາະ. ນີ້ ຕອນນີ້ເຮົາກິນເຂົ້າກັນລຽບຮ້ອຍ ມີແຕ່ກຽມເຄື່ອງ ແລ້ວກະນັ່ງພັກຜ່ອນກ່ອນ ແລ້ວຈຶ່ງຄ່ອຍຍ່າງເມືອບ້ານ. ໃນລະຫວ່າງເຮົາເມືອນີ້ ເຮົາກະໄດ້ເບິ່ງນົກໜູ ແລະ ຖ້າວ່າມີກະຍິງເອົາ ຖ້າວ່າບໍ່ມີກະມີແຕ່ຊິເມືອເລີຍ. ນີ້ ພີ່ຈິນກະພັບແພຢາງເນາະ. ມີແຮງຢູ່ບໍ່? ກິນເຂົ້າແລ້ວ. ນີ້ ຕອນນີ້ເຮົາກະໄດ້ອອກຈາກຫ້ວຍແລ້ວ. ສົມພໍແລະສັດບໍ່ຖືກແຮ້ວຂອງເຮົາ. ນີ້ ບັນຍາກາດກະງຽບແຮງທຸກຄົນເອີຍ. ນົກກະຍັງບໍ່ມີຊ້ຳ. ສັດໃຫຍ່ນີ້ແຫ້ງແລ້ວບາດນີ້. ມີແຕ່ຖ້າລຸ້ນອີກຮອບຕໍ່ໄປ ຫຼືວ່າທີມງານຂອງເຮົາອີກ ຈະມີສອງທີມ ເພາະວ່າເຮົາແບ່ງໄວ້. ສຽງຝົນຕົກແລ້ວທຸກຄົນເອີຍ. ໂອ້ ສົມພໍແລະສັດນີ້ບໍ່ຖືກແຮ້ວ ຫຼືວ່າຝົນນີ້ບໍ່ ຝົນຕະຫຼອດແຫຼະ ເທິງພູນີ້. ບັນຍາກາດກະເຢັນແຮງ. ໂອ້ ຝົນຕົກແລ້ວທຸກຄົນເອີຍ. ນີ້ ຕອນເມືອນີ້ຝົນຕົກແຫຼະ. ເຮົາໄດ້ກະເລັນອີກໂຕໜຶ່ງ ໃນລະຫວ່າງທາງເຮົາເມືອບ້ານ. ນີ້ ຕາມັນຈົນອອກເລີຍ. ເອົາ ຍັດໃສ່. ຍັດໃສ່ຢູ່ໃສ? ໃສ່ຖົງ. ໄປຫາດູໄລ. ໂອ້ ນົກ ນົກມັນກິນໝາກໄມ້ທຸກຄົນເອີຍ. ຈະມີກະຮອກອີກ ກະຮອກ ແຕ່ວ່າເຮົາຍິງບໍ່ທັນ ວາງຢານີ້ ມັນໜີກ່ອນ. ນົກນີ້ໂຄດຫຼາຍເລີຍ ວາງຢານີ້. ໂອ້ຍ ມັນຢູ່ເທິງກໍຍັງມີຢູ່ ນົກ ນົກນ້ອຍໆ. ເຮົາຍ່າງຕໍ່ອີກ ເພາະວ່ານົກເຮົາກໍບໍ່ໄດ້ຍິງ. ເມື່ອກີ້ນີ້ເຮົາເຫັນກະຮອກ ກະຮອກກໍບໍ່ໄດ້ຍິງຄືກັນ. ມັນເຫັນເຮົາກ່ອນ ແລ້ວກະມັນໜີແລ້ວ ບໍ່ໄດ້ຍິງຊ້ຳ. ບັນຍາກາດນີ້ເຢັນຄັກທຸກຄົນເອີຍ. ນີ້ ບັນຍາກາດໂຄດດີເລີຍພີ່ນ້ອງ. ນີ້ ນີ້ກໍຄືບ່າວດວມນະ. ບ່າວດວມນີ້ກໍມັກເຂົ້າປ່າ ຍ້ອນບັນຍາກາດດີນີ້ແຫຼະ. ແມ່ນບໍ່? ແມ່ນ. ດຽວນີ້ຮູ້ສຶກເທາະແລ້ວເນາະ. ຢາມແຮ້ວກໍບໍ່ໄດ້ສັດອີ່ຫຍັງເລີຍ. ນີ້ ແຮງຜູ້ນີ້ນີ້ໜ້າບູດເລີຍ ວາງຢານີ້. ບໍ່ຢາກເວົ້າແຫຼະ ຢ້ານບໍ່ໄດ້ກິນເຂົ້າ. ຜົນງານຄາບແລງ ວາງຢານີ້ໂຕໜຶ່ງ ເຮົາໄດ້ຍິງນົກແບບນີ້ ນົກຄອນດໍ. ນີ້ອີກໂຕໜຶ່ງ ພໍດີເປັນສອງໂຕ ແລ້ວກະກະເລັນອີກໂຕໜຶ່ງ ເຮົາໄດ້ວາງຢາ. ມີແຕ່ເຮົາຊິເມືອເລີຍ ເພາະວ່າຕອນນີ້ກໍເວລາ 4 ໂມງແລ້ວ. ສຳລັບຜົນງານກະໄດ້ແຕ່ສ່ຳນີ້ແຫຼະ. ນີ້ ນົກສອງໂຕ ແລ້ວກະກະເລັນໂຕໜຶ່ງ. ມີແຕ່ເຮົາຊິເມືອບ້ານເລີຍ. ສຳລັບການຢາມແຮ້ວຂອງເຮົາກະສິ້ນສຸດລົງແລ້ວ ແລະ ຄລິບນີ້ກະໜ້າຈະຈົບລົງຢູ່ນີ້ເລີຍ. ຖ້າມັກຄລິບແບບນີ້ກໍຢ່າລືມກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຍູບໄດ້ເຮັດຄລິບຕໍ່ໆໄປ. ເອົາ ຂອບໃຈ. ບາຍບາຍ. ເຈີກັນໃນຄລິບຕໍ່ໄປ. ຄັນມັກ